Recording in progress. ສຽງດັງໆ ໃຫ້ລູກ ສຽງດັງໆ. ສະບາຍດີຕອນຄ່ຳນ້ອງຫຼ້າ ສະບາຍດີຕອນຄ່ຳນ້ອງຊິມ 晚上好. ມີອັນ ພວກນ້ອງໄດ້ອັນ ເບິ່ງວຽກບ້ານບໍ່ ໂຕອາຈານມອບວຽກບ້ານໃຫ້? ໂດຍ ເບິ່ງ. ໂອເຄ ຊັ້ນດຽວອາຈານຊິເລີ່ມຖາມນ້ອງຫຼ້າກ່ອນເນາະ. ເພາະວ່າອາຈານບໍ່ໄດ້ເອົາຕົວຢ່າງຂຶ້ນຢູ່ນີ້ເນາະ ແລ້ວມີແຕ່ອາຈານຊິຖາມເລີຍ ແລ້ວນ້ອງກະລອງຕອບມາເນາະ ມີແຕ່ບໍ່ຖືກຕົວໃດ ແລ້ວດຽວອາຈານຊິບອກຕື່ມ. ໂອເຄ 今天是几年几月几日星期几？ ໂອເຄ ນ້ອງຫຼ້າຕອບອາຈານເນາະ. ອາຈານຖາມເປັນມື້ນີ້ເນາະ. ວັນຫວາອາຈານ? ແມ່ນ ເມື່ອກີ້ອາຈານຖາມໄປວ່າ ມື້ນີ້ແມ່ນວັນທີ ເດືອນ ປີໃດເນາະ ແຕ່ວ່າອາຈານຖາມເປັນພາສາຈີນເນາະ. ໂອເຄ ດຽວອາຈານຊິຖາມໃໝ່ອີກຮອບເນາະ. 今天是几年几月几日星期几？ ໂອເຄ ເພາະວ່າອັນບົດຮຽນຕົວນັ້ນມັນຈະຢູ່ໄຟລ໌ອີກຕົວໜຶ່ງເນາະ ແລ້ວອາຈານບໍ່ໄດ້ເອົາມາໄວ້ກັບໄຟລ໌ຕົວນີ້ ອາຈານກໍເລີຍບໍ່ໄດ້ເປີດໃຫ້ເນາະ. ໂອເຄ ນ້ອງຫຼ້າຟັງທັນບໍ່? ໂດຍ ທັນ. ໂອເຄ ມີແຕ່ນ້ອງຫຼ້າຕອບອາຈານເລີຍເນາະ. ດຽວບໍ່ໄດ້ແລ້ວ ດຽວອາຈານກະຊິບອກເນາະ. ໂອເຄ ລອງຕອບເບິ່ງ. 今天是2026年5月4日星期一。 好的，非常好哦，很棒哦 ເກັ່ງຫຼາຍເນາະນ້ອງຫຼ້າ. ໂອເຄ ຕໍ່ໄປມີນ້ອງຄົນໃດທີ່ທັນໄດ້ເບິ່ງວຽກບ້ານທີ່ອາຈານມອບໃຫ້ບໍ່? ມີນ້ອງຄົນໃດອີກບໍ່? ໂອເຄ ບໍ່ມີແລ້ວບໍ່? ມີອາຈານ. ນ້ອງຊິມ. ໂອເຄ ຊັ້ນອາຈານຊິຖາມນ້ອງຊິມເນາະ ແຕ່ວ່າມື້ນີ້ອາຈານຖາມໄປແລ້ວແມ່ນບໍ່? ໂອເຄ ອາຈານຊິຖາມນ້ອງຊິມເປັນມື້ວານເນາະ. 昨天 ຈະແມ່ນມື້ວານເນາະ. ໂອເຄ ປີກັບເດືອນມັນຈະຄືກັນກັບໂຕເມື່ອກີ້ທີ່ນ້ອງຫຼ້າລາວຕອບໄປເນາະ ມີແຕ່ວັນທີແລ້ວກະມື້ຂອງວັນຫັ້ນທີ່ມັນຈະຕ່າງເນາະ. ໂອເຄ ດຽວອາຈານຊິລອງຖາມແລ້ວ ມີແຕ່ນ້ອງລອງຕອບເນາະ. ດຽວຖ້າຕອບບໍ່ໄດ້ແລ້ວ ດຽວອາຈານກໍຊິບອກເນາະ. ໂອເຄ ຟັງຄຳຖາມເນາະ. 昨天是几年几月几日星期几？ ໂອເຄ ນ້ອງຊິມຕອບອາຈານເນາະ. 昨天是2026年5月4。 昨天 ຈະເປັນ 3 ເນາະ ວັນທີ 3 ເນາະ ອາຈານຖາມເປັນວ່າ 昨天 ວັນ ດຽວນ້ອງຕ້ອງຕອບອາຈານເປັນ 3日星期日 ຫຼືວ່າ 星期天 ເນາະ ເພາະວ່າວັນອາທິດເຮົາຈະເວົ້າໄດ້ທັງເປັນ 星期日 ຫຼື 星期天 ເນາະ. ຊັ້ນນ້ອງຕອບອາຈານເປັນ 昨天是2026年5月3日星期天 ກໍໄດ້. ໂອເຄ ດຽວນ້ອງລອງໃໝ່ເນາະ. 昨天是26年5月 2026年。 2026年3日。 5月 ນ້ອງໄປແລ້ວບໍ່? 5月 ນ້ອງໄປລະ. ໂດຍ ນ້ອງໄປແລ້ວ. ໂອເຄ 5月3日 星期日。 ໂອເຄ ເກັ່ງຫຼາຍນ້ອງຊິມ. ຖືກແລ້ວນະ. ຍັງມີນ້ອງຄົນໃດທີ່ໄດ້ເບິ່ງວຽກບ້ານຄືນບໍ່? ໂອເຄ ບໍ່ມີແລ້ວບໍ່? ໂອເຄ ໜ້າຈະບໍ່ມີແລ້ວເນາະ. ຕອບເປັນມື້ຈິງໄດ້ບໍ່ ລາວຊື່? ແບບເຮົາຕອບເປັນມື້ນີ້ໄດ້ເລີຍບໍ່? ສົມມຸດຊະວ່າ ລາວຊື່ຖາມວ່າ 今天是年是月是號 星期四 ນະ ແບບຫຼານຈະຕອບວ່າ 今天 ແມ່ນ 今天2026 5月 5月 ດຽວກ່ອນ ເອົາ ຄວາມໝາຍຄື ນ້ອງຖາມວ່າ ຄວາມໝາຍຄືນ້ອງຫັ້ນຢາກຊິຕອບເປັນມື້ນີ້ແມ່ນບໍ່? ໂດຍ ໂອເຄ ໄດ້ ແຕ່ເພາະວ່າເປັນຫຍັງອາຈານຈຶ່ງຖາມນ້ອງຊິມເປັນມື້ວານເນາະ ເພາະວ່າອາຈານຖາມນ້ອງຫຼ້າກ່ອນເປັນມື້ນີ້ແລ້ວເນາະ ສະນັ້ນອາຈານກໍເລີຍຖາມນ້ອງຊິມເປັນມື້ວານເນາະ ເພາະວ່າຢາກໃຫ້ທຸກຄົນໄດ້ຮູ້ຄຳສັບກ່ຽວກັບມື້ນີ້ ແລ້ວກະມື້ວານ ແລ້ວກະເປັນມື້ອື່ນ ມື້ຮື ຫຼືວ່າມື້ວານຊືນເນາະ ບໍ່ສະເພາະແຕ່ວ່າເຮົາຈະຮຽນແຕ່ສະເພາະມື້ນີ້ ຄືອາຈານຢາກໃຫ້ທຸກຄົນໄດ້ຮຽນຮູ້ ກໍຄືແບບວ່າຫຼາຍໆມື້ເນາະ ເຮົາແບບວ່າເຮົາໄດ້ຮຽນຮູ້ໄປຫຼາຍໆມື້ຫັ້ນນະ ຖ້າສົມມຸດວ່າອາຈານຈະຖາມທຸກຄົນເປັນມື້ດຽວກັນ ສະນັ້ນກໍຄືເຮົາຈະຮູ້ໄດ້ແຕ່ແບບສະເພາະມື້ນີ້ເນາະ ສະນັ້ນອາຈານຢາກໃຫ້ທຸກຄົນໄດ້ຮູ້ແບບຫຼາຍໆມື້ ກໍຄືມື້ນີ້ ມື້ວານ ມື້ກ່ອນ ມື້ອື່ນ ມື້ຮືໄປເນາະ ອາຈານກໍເລີຍຖາມແຕ່ລະຄົນຄືແບບບໍ່ຄືກັນເນາະ. ໂດຍ ເອົາ ອາຈານຖາມມາເລີຍອາຈານ ດຽວນ້ອງຊິລອງຕອບເບິ່ງ. ຊັ້ນອາຈານ ນ້ອງແກ້ວດອນໄດ້ທວນບົດຮຽນຄືນເນາະ ຊັ້ນອາຈານຈະຖາມນ້ອງເປັນມື້ອື່ນເດີ ເພາະວ່າມື້ອື່ນອາຈານຍັງບໍ່ທັນຖາມເທື່ອເນາະ. ໂອເຄ ໂດຍ ນ້ອງຟັງຄຳຖາມອາຈານເນາະ ມີແຕ່ຖ້ານ້ອງມີຕົວໃດທີ່ເວລານ້ອງຕອບເນາະ ຖ້າຕອບບໍ່ໄດ້ ດຽວອາຈານກໍຊິສອນຄືນເນາະ. ໂອເຄ ອາຈານຈະເລີ່ມຖາມແລ້ວເນາະ. 明天是几年几月几日星期几？ ໂອເຄ ນ້ອງແກ້ວດອນຕອບອາຈານເນາະ. 昨天 ດຽວ 昨天是年 ດຽວແປັບໜຶ່ງ ດຽວແປັບໜຶ່ງ ຄືອາຈານຖາມເປັນ 明天 ເນາະ. ອາຈານຖາມແຕ່ມື້ກັບວັນທີເດືອນນະ ແມ່ນບໍ່ ລາວຊື່? ຄວາມໝາຍຄື ດຽວ ເພາະວ່າອັນໄຟລ໌ຕົວນັ້ນຫັ້ນ ອາຈານບໍ່ໄດ້ເອົາໄວ້ຢູ່ນີ້ເນາະ ແລ້ວຖ້າອາຈານຊິໄປເປີດໄຟລ໌ຕົວນັ້ນ ຄືມັນຕ້ອງໄດ້ໄປເປີດອີກຕົວໜຶ່ງ ແຕ່ວ່າບົດຮຽນຂອງເຮົາທີ່ເຮົາຊິຮຽນມື້ນີ້ ມັນເປັນໄຟລ໌ອີກໄຟລ໌ໜຶ່ງເນາະ ແລ້ວໄຟລ໌ບົດຮຽນຕົວນັ້ນ ອາຈານບໍ່ໄດ້ເອົາຂຶ້ນມາ ກໍຄືຢູ່ໃນຄຳຖາມ ຢູ່ໃນບົດຮຽນຂອງເຮົາຫັ້ນເນາະ ກໍຄືມັນຈະແມ່ນ ຖ້າເປັນພາສາຈີນແມ່ນບໍ່ ມັນຈະເປັນປີກ່ອນເນາະ ປີ ແລ້ວກະເດືອນ ແລ້ວກະຈຶ່ງມາເປັນວັນທີ່ເປັນວັນທີເນາະ ຕໍ່ຈາກນັ້ນຈະເປັນມື້ທີ່ເປັນມື້ວ່າເປັນມື້ວັນອີ່ຫຍັງເນາະ ແຕ່ວ່າເວລາພາສາລາວເຮົາເວົ້າແມ່ນບໍ່ ເຮົາຈະເວົ້າເປັນມື້ວັນກ່ອນເນາະ ກໍຄືແບບມື້ນີ້ເປັນວັນຈັນ ອັງຄານ ອີ່ຫຍັງນີ້ກ່ອນເນາະ ແລ້ວເຮົາຈຶ່ງເວົ້າເປັນມື້ວັນທີ ແລ້ວກະເດືອນ ແລ້ວກະປີແມ່ນບໍ່ ແຕ່ວ່າຄຳຖາມຂອງອາຈານກໍຄື ເມື່ອກີ້ອາຈານຖາມເປັນວ່າ 明天 明天ຂອງອາຈານຈະເປັນມື້ອື່ນແລ້ວເນາະ 是几年 几年ຈະເປັນປີຂອງພາສາຈີນກ່ອນເນາະ 几月 几月ຈະເປັນວ່າເດືອນໃດເນາະ ແລ້ວກະ 几日 几日ຈະເປັນມື້ທີ່ເປັນວັນທີໃດເນາະ ຫຼັງຈາກນັ້ນ 星期几 ໂຕ 星期几ນີ້ຈະເປັນມື້ໃດເນາະ ແຕ່ວ່າ ຄຳຖາມຂອງອາຈານຈະ ໂຕ 明天 ມັນຈະເປັນໂຕມື້ທີ່ຢູ່ກ່ອນໜ້າແລ້ວເນາະ. ໂອເຄ ຊັ້ນເວລານ້ອງຕອບ ນ້ອງຕ້ອງຕອບວ່າ 明天 ກ່ອນເນາະ ແລ້ວນ້ອງຄ່ອຍເວົ້າປີ. ໂດຍ. ໂອເຄ ເລີ່ມເນາະ. 明天 明天26 明天20。 ດຽວ ນ້ອງຕ້ອງເວົ້າວ່າ 明天 老师. 明天20。 ໂດຍ ດຽວ ແຕ່ວ່າອາຈານຊິບອກວ່າ ນ້ອງຕ້ອງຕອບວ່າ 明天是 ອໍ ເຕີມ 是 ໄປນະ. 明天是 2026年5月5號 星期三。 星期二ເນາະ ວັນອັງຄານເນາະ 星期二. 对吗？ ວັນອັງຄານເປັນ 星期二. ອໍ 星期二 ລະນຶກວ່າເວົ້າວັນພຸດແລ້ວບັດນີ້. ແມ່ນ ຖ້າວັນພຸດ 星期二 ແມ່ນ 星期三 ຈະເປັນວັນພຸດ. ໂອເຄ ເອົາເດີ ໃຫ້ເຮົາ ອັນດຽວນ້ອງລອງຕອບໃໝ່ອີກເທື່ອໜຶ່ງໄດ້ບໍ່ລະ? ໂອເຄ ໄດ້ ໄດ້ ເລີ່ມໃໝ່ເນາະ. ໂດຍ 明天是2026年5月5號 星期二。 对吗？ 对了 非常好 ເກັ່ງຫຼາຍນ້ອງແກ້ວອຸດອນ. ໂອເຄ ມີແຕ່ ດຽວຕໍ່ໄປນີ້ອາຈານຈະພາພວກເຮົາມາເວົ້າ ກ່ອນທີ່ເຮົາຊິເຂົ້າບົດຮຽນ ອາຈານຈະພາພວກເຮົາມາເວົ້າວັນເດືອນປີ ແລ້ວກໍວັນທີກ່ອນເນາະ ເພື່ອໃຫ້ພວກເຮົາຈະໄດ້ລຶ້ງເນາະ. ໂອເຄ ແຕ່ວ່າທຸກຄົນຢ່າລືມ ຕ້ອງໄປທ່ອງ 1 ຫາ 10 ໃຫ້ໄດ້ເນາະ ຕົວເລກ 1 ຫາ 10 ໃນພາສາຈີນເນາະ. ໂອເຄ ຍັງມີນ້ອງຄົນໃດທີ່ໄດ້ທວນບົດຮຽນຄືນບໍ່? ຕົວວຽກບ້ານເນາະ. ໂອເຄ ໜ້າຈະບໍ່ມີແລ້ວເນາະ. ໂອເຄ ເຮົາມາເລີ່ມເຂົ້າບົດຮຽນຂອງເຮົາມື້ນີ້ເນາະ. ເຮົາມາຕໍ່ອີກບົດສົນທະນາຕົວໜຶ່ງເນາະ. ຂອງເຮົາຈະຍັງບົດສົນທະນາອີກຕົວໜຶ່ງ ແລ້ວເຮົາຈະໄປຕໍ່ຕົວບົດຮຽນບົດໃໝ່. ໂອເຄ ຕົວນີ້ມາໄດ້ຈັ່ງໃດ? ໂອເຄ ບົດສົນທະນາຂອງເຮົາຈະມີ AB ເນາະ AB AB ໂອເຄ ອັນນີ້ 不好意思 打擾 打擾一下 ທີ່ຈິງ 一下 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 ຕ້ອງເປັນ ທີ່ຈິງຕົວນີ້ຕ້ອງເປັນສຽງສອງເນາະ ແຕ່ວ່າອາຈານໜ້າຈະຂຽນຈະເປັນ 一下 不好意思 打擾一下 不好意思 打擾一下 ກໍຄື 不好意思 ຕົວນີ້ຈະແປວ່າ ຂໍໂທດເນາະ ຂໍໂທດ ຫຼືວ່າຂໍອະໄພ ຂໍລົບກວນຈັກໜ່ອຍແດ່ ປະມານນີ້ເນາະ. 打擾一下 ກໍຄືແບບວ່າຂໍລົບກວນຈັກໜ່ອຍ. 打擾 ຕົວນີ້ກໍຄືລົບກວນເນາະ. 一下 一下 ຕົວນີ້ຈະແປວ່າຈັກໜ່ອຍເນາະ ຈັກໜ່ອຍ ຫຼືວ່າໜ້ອຍໜຶ່ງ. 不好意思 打擾一下 不好意思 打擾一下。B ຕອບເນາະ B ຕອບ A 有什麼事嗎 有什麼事嗎 有 ຕົວນີ້ມີເນາະ 什麼 ແມ່ນຫຍັງ 事 ຕົວນີ້ແມ່ນເລື່ອງເນາະ ແປວ່າເລື່ອງເດີ ມາ ບໍ່ ມີເລື່ອງຫຍັງບໍ່? 你知道附近有超市嗎 你知道附近有超市嗎 你 ເຈົ້າເນາະ 知道 ຮູ້ 附附近 ໃກ້ໆ ຫຼືວ່າແຖວນີ້ 有 ມີເນາະ 超市 超市 ຊຸບເປີມາເກັດ 吗 ບໍ່ 你知道附近有超市吗 ເຈົ້າຮູ້ບໍ່ ແຖວນີ້ມີຮ້ານຊຸບເປີມາເກັດບໍ່ ປະມານນີ້ເນາະ. B ຕໍ່ໄປ 往前走到十字路口 往右转 那边有一家超市 ອັນນີ້ຈະເປັນສຽງ C ເນາະ. ໂອເຄ 一家超市 往前走 往前走 ກໍຄືເດີນໄປຊື່ໆເນາະ ຫຼືວ່າເດີນຕົງໄປ 到 到 ແປວ່າຮອດເນາະ ຮອດ ຫຼືວ່າເຖິງ 十字路口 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 ໂຕນີ້ຈະແປວ່າທາງແຍກເນາະ ເປັນທາງສີ່ແຍກ 十字路口 ແມ່ນທາງສີ່ແຍກເດີ 往右转 往右转 ກໍຄືລ້ຽວຂວາເນາະ 那边 那边 ກໍຄືບ່ອນນັ້ນເນາະ ຫຼືວ່າທາງນັ້ນ ບ່ອນນັ້ນ 有 ມີ 一家超市 一家 ໂຕນີ້ຈະເປັນຫົວໜ່ວຍຂອງ 超市 ເນາະ ຈະເປັນຫົວໜ່ວຍຂອງຮ້ານຄ້າເນາະ ຮ້ານຊຸບເປີມາເກັດຮ້ານໜຶ່ງ 往前走到十字路口 往右转 那边有一家超市 ເດີນຕົງໄປເນາະ ຮອດສີ່ແຍກ ຮອດທາງສີ່ແຍກເນາະ ແລ້ວກໍລ້ຽວຂວາ ຢູ່ນັ້ນມີຮ້ານຊຸບເປີມາເກັດແຫ່ງໜຶ່ງ ຫຼືວ່າຮ້ານໜຶ່ງເນາະ. A ຕໍ່ໄປ 非常感谢 非常感谢 ຂອບໃຈຫຼາຍ. B ຕອບ 不客气 ຄຳວ່າ 不客气 ຈະແປໄດ້ທັງວ່າບໍ່ເປັນຫຍັງເນາະ ຫຼືວ່າບໍ່ຕ້ອງເກງໃຈ ຫຼືວ່າດ້ວຍຄວາມຍິນດີ. ໂອເຄ ສາມາດໃຊ້ ຖ້າແປເປັນລາວກໍສາມາດແປໄດ້ທັງສາມຄວາມໝາຍເນາະ. ໂອເຄ ເປັນຈັ່ງໃດ ບົດສົນທະນາຟັງທັນຢູ່ບໍ່ນ້ອງ? ໂດຍ ທັນອາຈານ. ໂອເຄ ດຽວອາຈານຊິເວົ້າຊ້າໆອີກສອງຮອບເນາະ ແລ້ວໃຫ້ພວກນ້ອງລອງມາສົນທະນາ. ໂອເຄ 不好意思 打扰一下 ໂຕນີ້ຈະເປັນສຽງສອງເດີ ແຕ່ວ່າອາຈານໃຊ້ຜິດເນາະ ສຽງສອງ 一下 不好意思 打扰一下 有什么事吗？有什么事吗？你知道附近有超市吗？你知道附近有超市吗？往前走到十字路口，往右转，那边有一家超市。往前走到十字路口呢？十字路口，往右转，那边有一家超市。非常感谢，非常感谢，不客气 不客气. ທີ່ຈິງຕົວນີ້ຈະເປັນສຽງສອງນະ 不客气 ສຽງສອງອາຈານນີ້. ໂອເຄ ມີແຕ່ທຸກຄົນຈື່ເອົາໄວ້ເນາະ ຕົວນີ້ເປັນ 不客气 ເດີ້ ອາຈານໃຊ້ສຽງຜິດເນາະ ອັນນີ້ຈະເປັນສຽງສອງເນາະ 不客气 ກັບ 等一下 ນີ້. ໂອເຄ ມີນ້ອງຄົນໃດທີ່ຢາກລອງມາສົນທະນາເບິ່ງບໍ່? ຫຼານອາຈານ. ໂອເຄ ນ້ອງຊິມເນາະ ຂໍອີກຄົນໜຶ່ງ ນ້ອງອີກຄົນໜຶ່ງເນາະ ມາສົນທະນາກັບນ້ອງຊິມ. ຫຼານອາຈານ. ໂອເຄ ນ້ອງໝໍແມ່ນບໍ່? ແມ່ນ. ໂອເຄ ໃຫ້ນ້ອງຊິມເປັນ A ເນາະ ແລ້ວໃຫ້ນ້ອງໝໍເປັນ B. ໂອເຄ 开始 ເນາະ. 不好 意思 不好意思 不好意思 打扰 打扰. ດຽວກ່ອນ ພວກນ້ອງຍັງບໍ່ຈື່ເນາະ ອາຈານເຄີຍສອນມາຫຼາຍເທື່ອແລ້ວ ກໍຄືເທື່ອນີ້ຕ້ອງໄດ້ຈື່ແລ້ວເນາະ ກໍຄືສຽງສາມກັບສຽງສາມ ກໍຄືສຽງ ເວລາເຮົາຂຽນເນາະ ສຽງສາມກັບສຽງສາມ ກໍຄືຍັງຮັກສາຮູບແບບເກົ່າເນາະ ແຕ່ວ່າເວລາເຮົາອ່ານອອກສຽງແມ່ນສຽງ ແມ່ນ ສຽງທີໜຶ່ງຕົວນີ້ຈະອອກເປັນສຽງສອງເນາະ ກໍຄື 打扰 ເນາະ ຖ້າເຮົາຊິອ່ານອອກຕາມສຽງສາມກັບສຽງສາມແມ່ນບໍ່ ຈະເປັນ 打扰 ແມ່ນບໍ່ ແຕ່ວ່າເຮົາຈະອ່ານອອກໂຕທີໜຶ່ງເປັນສຽງສອງເນາະ 打扰. ໂອເຄ ເລີ່ມນ້ອງຊິມ. 打扰 打扰一下。 有什么事吗？ 你 知道 你知道附近 你知道 附近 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 有 有 超市 超市吗？吗？ ຖືກແລ້ວ. 往前走到十字路口往后转。 ຕົວນີ້ຈະເປັນ 右 ເນາະ 右 右 右转 转 那 转 转 右转 那边有一家超市。 一家 家 那边有一家超市。 对。 一回转 回转 非常感谢。 非常感谢。 ຕົວນີ້ຈະເປັນ 不 ເນາະ ມັນຈະເປັນສຽງສອງເນາະ ແຕ່ວ່າອາຈານໃສ່ສຽງໃສ່ຜິດ ດຽວເປັນ 不 ລະ 不客气 不客气。 ແຕ່ 非常好 ເນາະ ນ້ອງໝໍກັບນ້ອງຊິມ. ໂອເຄ ຕໍ່ໄປຍັງມີນ້ອງຄົນໃດທີ່ຢາກລອງອ່ານອີກບໍ່? ໂດຍ ນ້ອງຫຼ້າເນາະ. ໂອເຄ ມີນ້ອງຄົນໃດອີກບໍ່ທີ່ຢາກມາສົນທະນາກັບນ້ອງຫຼ້າເນາະ? ດຽວເນາະ. ໂອເຄ ນ້ອງແກ້ວອຸດອນ. ໂອເຄ ໃຫ້ນ້ອງຫຼ້າເປັນ A ເນາະ ແລ້ວໃຫ້ນ້ອງແກ້ວອຸດອນເປັນ B. 好的 开始。 不好意思，打扰一下。 有事吗？有事吗？是吗？ 你知道附近有超市吗？ 往前走到十字路口往右转，那边有家超市。 非常感谢。不客气。 的，非常好 ນ້ອງແກ້ວດອນກັບນ້ອງ 写 好一起。 ເອົາ ເວົ້າໄດ້ຮອບດຽວກໍໄດ້ເນາະ. ໂອເຄ ຈະ ຮອບນີ້ຈະບໍ່ປ່ຽນລະ. ໂອເຄ ອ່ານໝົດທຸກຄົນແລ້ວເນາະ. ດຽວເຮົາໄປຕໍ່ບົດຮຽນຕົວຕໍ່ໄປຂອງວັນນີ້ເນາະ. ໂອເຄ ເຮົາມາຕໍ່ໃນພາກທີ 7 ຂອງເຮົາ. ພາກທີ 7 ອາຈານຈະພາພວກເຮົາມາຮຽນກ່ຽວກັບຄຳສັບທັກທາຍໃນພາສາຈີນເນາະ. ໂອເຄ ເຮົາມາເບິ່ງຄຳສັບໂຕທັກທາຍແບບທົ່ວໄປ ແລ້ວກະທັກທາຍແບບງ່າຍໆກັນເນາະ. ໂອເຄ ຕົວນີ້ກໍຄືແບບວ່າໃຊ້ແບບວ່າທັກທາຍທົ່ວໄປເນາະ ເປັນກັບຄົນທີ່ເຮົາຮູ້ຈັກ ຫຼືວ່າບໍ່ຮູ້ຈັກກໍໄດ້ເນາະ. ໂອເຄ 你好 你好 ຕົວນີ້ກໍຄືສະບາຍດີເນາະ. ໂອເຄ ຢ່າລືມສຽງສາມກັບສຽງສາມເນາະ ສຽງທີໜຶ່ງອອກສຽງສອງເນາະ. ໂອເຄ 你好 ສະບາຍດີ. 您好 您好 ຕົວນີ້ຈະໃຊ້ກັບຜູ້ທີ່ມີອາຍຸສູງກວ່າເຮົາເນາະ ຫຼືວ່າເປັນຜູ້ທີ່ເຮົານັບຖືເນາະ ແລ້ວເປັນຄູອາຈານບໍ ຫຼືວ່າພໍ່ແມ່ ຫຼືວ່າຜູ້ອາວຸໂສ ປະມານນີ້ເນາະ. 您好 ເຮົາຈະໃຊ້ຄຳວ່າ 您好 ເນາະ. ສະບາຍດີທ່ານເນາະ. 大家好 大家好 ຕົວນີ້ກໍຄືໃຊ້ກັບໃນກໍລະນີທີ່ມີຫຼາຍໆຄົນເນາະ. ໂອເຄ ສົມມຸດອາຈານຊິເວົ້າກັບພວກນ້ອງແມ່ນບໍ່ ອາຈານກໍ 大家好 ເນາະ ອາຈານກໍຈະໃຊ້ກັບພວກນ້ອງທຸກຄົນເນາະ. ໂອເຄ 大家好 ສະບາຍດີທຸກຄົນ ປະມານນີ້ເນາະ. ແລ້ວໂຕຄຳສັບທີ່ເຮົາໃຊ້ທັກທາຍຕາມຊ່ວງເວລາ. ໂອເຄ ໂຕນີ້ກໍຄືພວກນ້ອງຕ້ອງໄດ້ໄປເບິ່ງໂຕຄຳສັບຊ່ວງເວລາເນາະ ທີ່ອາຈານຂີດເປັນຕາຕະລາງ ຕາຕະລາງວ່າ ໂຕ 早上 ຂອງເຮົາມີຈັກໂມງຮອດຈັກໂມງເນາະ ແລ້ວກະ 上午 中午 ເນາະ. ໂອເຄ 下午 ຕົວນັ້ນ. 早上 早上好 早上好 早安 早上好 ເຮົາຊິເວົ້າວ່າ 早上好 ຖ້າເປັນແບບວ່າ ເຮົາຊິເວົ້າແບບວ່າສຸພາບໜ້ອຍໜຶ່ງ ເຮົາກໍເວົ້າເປັນ 早上好 ເນາະ. ແຕ່ຖ້າ 早安 ຊີ້ ກໍຄືແບບ ເຮົາຈະໃຊ້ໃນແບບກໍລະນີທີ່ເຮົາເປັນແບບໝູ່ເພື່ອນທີ່ແບບສະໜິດສະໜິດກັນຊີ້ເນາະ ເຮົາກໍ 早安 ຫຼືວ່າບາງທີເຂົາເຈົ້າກໍຈະບໍ່ໄດ້ເວົ້າແບບ 安 ເລີຍ ເຂົາຈະເວົ້າແບບ 早 早 ຊີ້ເນາະ. ຖ້າເປັນໝູ່ທີ່ແບບສະໜິດກັນຊີ້ນະ ຫຼືວ່າແບບເຮົາທັກທາຍກັນຕະຫຼອດຊີ້ນະ ເຂົາເຈົ້າກໍຈະເວົ້າແຕ່ຄຳດຽວວ່າ 早 ຊີ້ກໍໄດ້ເນາະ ແບບທັກທາຍແບບສະບາຍດີຕອນເຊົ້າຊີ້ກໍ 早 早 ຊີ້ກໍໄດ້. ແຕ່ອັນຖ້າເປັນ 早 ຫຼັກໆ ກໍຄືແບບ ຕ້ອງເປັນຄົນທີ່ແບບເຮົາຄຸ້ນເຄີຍ ແລ້ວກໍຮູ້ຈັກເປັນກັນດີເນາະ. ໂອເຄ ແຕ່ຖ້າແບບວ່າເປັນຄົນທີ່ແບບບໍ່ຄ່ອຍລຶ້ງປານໃດ ຫຼືວ່າຄົນທີ່ເຮົາບໍ່ໄດ້ຮູ້ຈັກ ເຮົາກໍໃຊ້ເປັນ 早上好 ເນາະ. ໂອເຄ 早上好 ກໍຄືຈະເວົ້າຕອນ ທີ່ຈິງອາຈານກໍລືມເວລາຢູ່ໜ້ອຍໜຶ່ງເນາະ ນະ ຮູ້ສຶກຖ້າຈະບໍ່ຜິດຈະເປັນຕອນ 6 ໂມງຫາ 9 ໂມງເນາະ ແລ້ວກະຕອນ 9 ໂມງຫາ 12 ໂມງຈະເປັນ 上午好 ເນາະ 上午好 上午好 ສະບາຍດີຕອນເຊົ້າຄືກັນ ແຕ່ຕົວນີ້ຈະເປັນຕອນເຊົ້າທີ່ເປັນຕອນ 9 ໂມງຫາ 12 ເນາະ. ໂອເຄ 早上好 ຈະເປັນຕອນ 6 ໂມງຫາ 9 ໂມງເນາະ. 中午好 中午好 ຈະເປັນສະບາຍດີຕອນທ່ຽງເນາະ. ຕົວ 中午 ນີ້ຈະໃຊ້ໄດ້ຕອນ 12 ຫາ 1 ໂມງເດີ. 中午好 ສະບາຍດີຕອນທ່ຽງ. 下午好 下午好 下午 下午 ຫຼືວ່າ 下午 ເນາະ. 下午 ຕົວນີ້ຈະເປັນຕອນ 1 ໂມງລົງໄປເນາະ ຈົນຮອດປະມານ 6 ໂມງ ຕອນທີ່ຟ້າຍັງບໍ່ທັນຄ່ຳເທື່ອເນາະ. 下午 ທີ່ຈິງອັນນີ້ຈະເປັນສະບາຍດີ ອັນນີ້ອາຈານຈະໃສ່ຜິດນະ ມັນໜ້າຈະບໍ່ແມ່ນຕອນຄ່ຳ ມັນຈະເປັນຕອນບ່າຍເນາະ. ຕອນບ່າຍ ຫຼືວ່າຕອນແລງ. 你好 ສະບາຍດີ.你好 ສະບາຍດີ. 您好 ສະບາຍດີທ່ານ. 大家好 ສະບາຍດີທຸກຄົນ. 早上好 早安 ສະບາຍດີຕອນເຊົ້າ. 上午好 ສະບາຍດີຕອນເຊົ້າ. 中午好 ສະບາຍດີຕອນທ່ຽງ. 下午好 午安 ສະບາຍດີຕອນບ່າຍ ຫຼືວ່າສະບາຍດີຕອນແລງເນາະ. ໂອເຄ ດຽວ ພໍດີວ່າເຂົາເຈົ້າແຈ້ງເວລາມາເນາະ ດຽວອາຈານຊິສົ່ງລິງເຂົ້າໃໝ່ເດີ ແລ້ວພວກນ້ອງຄ່ອຍໄປກົດເຂົ້າລິງໃໝ່ເນາະ. ໂອເຄ.